ສະບາຍດີຕອນເດິກເນາະ ພໍ່ແມ່ພີ່ນ້ອງ. ຕອນນີ້ຄູຄິວ ນ້ອງຊາຍກັບອີ່ພໍ່ຢູ່ທີ່ອຳເພີຊຽງຂອງເນາະ ຈັງຫວັດຊຽງລາຍ ຢູ່ໂຮງພະຍາບານຂອງອຳເພີຊຽງຂອງ ພີ່ນ້ອງ. ຫາກໍເດີນທາງມາຮອດຕອນຫວ່າງຕອນຫົວຄ່ຳເນາະ ພີ່ນ້ອງ. ນີ້ ໂຮງພະຍາບານ ໂຮງພະຍາບານ ໂຮງພະຍາບານສົມເດັດພະຍຸບພະລາດ. ຈັກຄູຄິວອ່ານຜິດກໍຕ້ອງຂໍໂທດເດີພີ່ນ້ອງເດີ. ຊຽງຂອງເນາະ ຕອນນີ້ເດິກເຕີບແລ້ວແຫຼະພີ່ນ້ອງ ເດິກເຕີບແລ້ວແຫຼະ. ລົດແລ່ນເກືອບບໍ່ມີແລ້ວ 4 ທຸ່ມ ເກືອບ 5 ທຸ່ມແລ້ວແຫຼະ. ກະແນວນີ້ພີ່ນ້ອງເອີຍເນາະ ມື້ນີ້ຮູ້ສຶກວ່າຕົວເອງຫໍ່ຫ່ຽວໃຈຈັ່ງໃດພຸ້ນແຫຼະ. ແຕ່ກະອີກຢ່າງໜຶ່ງກະຄືດີໃຈສຸດທີ່ອີ່ພໍ່ດີຂຶ້ນ ແລ້ວກະໝໍເພິ່ນຈັດແຈງເລື່ອງການຍ້າຍໂຮງໝໍໃຫ້ເນາະ ກໍຈະໄດ້ລົດຄ່າໃຊ້ຈ່າຍລົງອີກ ແລ້ວກໍມາຢູ່ໃກ້ບ້ານເຮົາ ມາຢູ່ໃກ້ດ່ານທີ່ຈະຂ້າມໄປທາງຝັ່ງລາວເນາະ ມາບຳບັດ ມາຮັກສາອາການຢູ່ຝັ່ງນີ້ ຢູ່ໃກ້ໆກັບຝັ່ງຂອງນີ້ໃຫ້ດີຂຶ້ນ ແລ້ວກໍຈະໄດ້ກັບບ້ານຫັ້ນນະ ພໍ່ແມ່ພີ່ນ້ອງເນາະ. ແຕ່ກໍຈັ່ງຊີ້ພີ່ນ້ອງ ຕອນນີ້ນະ ຄູຄິວກັບນ້ອງຊາຍແບບກະທັນຫັນເນາະ ບໍ່ໄດ້ກະກຽມມາຕັ້ງແຕ່ຕອນກາງເວັນຫັ້ນນະ ກໍເລີຍຍັງບໍ່ຮູ້ເທື່ອບ່ອນຫຼັບບ່ອນນອນນະພີ່ນ້ອງເອີຍ. ກຳລັງແບບຈັດແຈງອີ່ພໍ່ແລ້ວ ອີ່ພໍ່ເຂົ້າພັກຮຽບຮ້ອຍແລ້ວ ແລ້ວກໍອອກມາຊອກກິນເຂົ້າ. ຫຼັງຈາກກິນເຂົ້າ ກິນເຂົ້າກໍບໍ່ມີພີ່ນ້ອງ ຢູ່ແຖວນີ້ບໍ່ເຫັນມີຜູ້ໃດຂາຍສັງ ເພາະວ່າມັນເດິກແລ້ວເນາະ. ດີແຕ່ມີອາຫານເກົ່າທີ່ຊື້ມາແຕ່ຊຽງຮາຍພີ່ນ້ອງເນາະ ພາກັນກິນກັບນ້ອງຊາຍຮຽບຮ້ອຍ ແລ້ວກໍອອກມາຫາຊື້ສາດກັບຜ້າຫົ່ມ ຄົວນອນ ຜ້າຫົ່ມຕ່າງໆ ພີ່ນ້ອງ. ຮູ້ສຶກໜາວເຕີບເນາະ ຕອນເຢັນຕອນເດິກຈັ່ງຊີ້ນະ. ແຕ່ວ່ານີ້ພີ່ນ້ອງ ທາງຫຼັງຄູຄິວເປັນເຊເວັ່ນ ບໍ່ແນ່ໃຈວ່າເຊເວັ່ນເຂົາເຈົ້າຂາຍສາດຂາຍຜ້າຫົ່ມຫຼືບໍ່ ແຕ່ວ່າຄູຄິວກັບນ້ອງຊາຍເຂົາໄປຊອກແລ້ວບໍ່ມີສາດປູ ບໍ່ມີຜ້າຫົ່ມຈະມາຫົ່ມ ບໍ່ມີເນາະ. ນະຕອນນີ້ກໍຄືບໍ່ແມ່ນອັນເວົ້າໃຫ້ໜ້າສົງສານພີ່ນ້ອງ ແຕ່ວ່າພວກເຮົາບໍ່ໄດ້ກະກຽມອີ່ສັງມາເລີຍ ຕອນສວາຍຫັ້ນນະ. ຄືມື້ນີ້ຄູຄິວຮູ້ຂ່າວວ່າໝໍເພິ່ນຊິໃຫ້ອອກຫັ້ນ ຊ່ວງປະມານ 2 ໂມງ ຊ່ວງປະມານບ່າຍ 2 ໂມງເນາະ. ນ້ອງຊາຍໂທຫາວ່າ ໄອ້ຄິວ ອັນໝໍຊິໃຫ້ເຮົາອອກຕອນ 3 ໂມງ ວ່າຊິມີເວລາຊົ່ວໂມງດຽວ. ພໍດີຕອນນັ້ນຄູຄິວໄປເລາະຫາຊື້ອັນຖັງອອກຊີເຈນ ຖັງອອກຊີເຈນກໍຄືທ່ານໝໍເພິ່ນບອກວ່າອີ່ພໍ່ເນາະ ເປັນໂລກປອດຈັ່ງຊີ້ ມີຄວາມຕ້ອງການຫຼາຍເນາະ ຖັງອອກຊີເຈນຕ້ອງມີໄວ້ຕິດບ້ານຫັ້ນນະ. ຄູຄິວກໍເລີຍໄປຫາຊອກ ໄປຫາຊອກຊື້ກ່ອນທີ່ຈະກັບຈາກຊຽງຮາຍນີ້ແຫຼະພີ່ນ້ອງ. ໄປຫາຊື້ຕອນບ່າຍ 2 ກໍຄືມີທາງອ້າຍຮັກຄູຄິວພາໄປເນາະ ອ້າຍເສີດໄຊເພິ່ນຢູ່ຈັງຫວັດຊຽງລາຍ ເພິ່ນກະໃຈດີໃຈດີ ເພິ່ນມາຢ້ຽມມາຢາມ ໝາກໄມ້ອາຫານການກິນ ພາໄປກິນເຂົ້າຕະຫຼອດເລີຍ. ແລ້ວກະເພິ່ນກະຍັງບອກກັບຄູຄິວກັບນ້ອງຊາຍວ່າ ມື້ທີ່ຈະອອກຈາກໂຮງພະຍາບານຫັ້ນ ເພິ່ນຊິມາສົ່ງ ແຕ່ມື້ນີ້ຫັ້ນ ໝໍເພິ່ນຫັ້ນຈັດແຈງລົດໃຫ້ຮຽບຮ້ອຍແລ້ວ ຈອງລົດໂຮງພະຍາບານຮຽບຮ້ອຍແລ້ວ ກໍຄືອ້າຍເພິ່ນກໍບໍ່ໄດ້ມາສົ່ງເນາະ. ແຕ່ວ່າອ້າຍເພິ່ນຫັ້ນພາຄູຄິວໄປເລາະຊື້ຖັງອອກຊີເຈນຫັ້ນບ່າຍ 2 ຫຼັງຈາກໄປກິນເຂົ້າສວາຍແລ້ວກໍໄປເລາະຊື້. ໂອ້ ລາຄາກໍບໍ່ແມ່ນຂອງທຳມະດາ ພໍ່ແມ່ພີ່ນ້ອງເອີຍເນາະ. ຖ້າຈະເອົາໂຕເປັນຖັງແກັສ ຖັງອອກຊີເຈນຫັ້ນມາ ມັນຕ້ອງໄດ້ໄປເຕີມເນາະພີ່ນ້ອງເນາະ. ຖັງສ່ຳແຂນສ່ຳຂາຈັ່ງຊີ້ ໃຊ້ມື້ໜຶ່ງສອງມື້ກໍເບິດແລ້ວ ມັນຕ້ອງໄດ້ໄປເຕີມ. ແຕ່ວ່າຢູ່ບ້ານຄູຄິວ ມັນຊອກຫາບ່ອນເຕີມຍາກ. ກັບນ້ອງຊາຍລົມກັນກໍຄືຢາກໄດ້ໂຕທີ່ມັນຜະລິດອອກຊີເຈນໂດຍການໄປເສຍໄຟຟ້າ ຄືມັນມີເນາະພີ່ນ້ອງເນາະ. ມັນມີອັນ ເຂົາ ຈັກເຂົາເອີ້ນສັງ ຄູຄິວກໍບໍ່ຮູ້ເນາະ. ໄດ້ຍິນໝໍເພິ່ນບອກວ່າເປັນເຄື່ອງຜະລິດອອກຊີເຈນແບບໄຟຟ້າວ່າຊັ້ນເນາະ ຄືເອົາໄປສຽບກັບໄຟຟ້າ ແລ້ວມັນຈະຜະລິດອອກຊີເຈນຜ່ານນ້ຳກັ່ນວ່າຊັ້ນ. ແຕ່ໂຕນີ້ຫັ້ນ ຄູຄິວໄປຖາມເພິ່ນ ເລີ່ມຕົ້ນເລີຍກໍຄືມີໂຕ 17,000 ຫາ 18,000 ນີ້ແຫຼະ ລາຄາເພິ່ນຕິດຢູ່ຫັ້ນ. ແຕ່ວ່າມັນເປັນປະລິມານ ຄູຄິວກໍບໍ່ຮູ້ນະ ເຂົາເຈົ້າໄລ່ຈັ່ງໃດ ມັນເປັນປະລິມານ ຫຼືວ່າຄວາມຈຸຈັ່ງໃດເນາະ ມັນມີ 3 ລິດ 3 ລິດ ແຕ່ວ່າໂຕ 3 ລິດຫັ້ນລາຄາຢູ່ 17,000 18,000 ຫັ້ນ ກໍຄືຜະລິດອອກຊີເຈນເອົາມາໃຫ້ອັນ ໃສ່ອັນຫາຍໃຈໄດ້ ແຕ່ວ່າບໍ່ສາມາດພົ່ນຢາອີ່ສັງໄດ້ເນາະ ແຕ່ວ່າອີ່ພໍ່ຕ້ອງໄດ້ພົ່ນຢານຳ ເວລາໄປຢູ່ບ້ານ ເວລາເພິ່ນຫາຍໃຈບໍ່ເຕັມ ເວລາເພິ່ນເມື່ອຍກໍຕ້ອງໄດ້ພົ່ນຢານຳຫັ້ນນະ ກໍສະນັ້ນຕ້ອງໄດ້ຊື້ໂຕ ໂຕອີ່ຫຍັງ ໂຕ 5 ລິດ ໂຕ 5 ລິດຂຶ້ນໄປ ແຕ່ວ່າໂຕ 5 ລິດມັນຢູ່ທີ່ 23,000 24,000 ເນາະ ຄູຄິວກັບນ້ອງຊາຍກໍ ເຮີ້ຍ ເບິ່ງໜ້າກັນຢູ່ ກໍເລີຍຍັງບໍ່ຕັດສິນໃຈເທື່ອ ເພາະວ່າຢ້ານບໍ່ມີເງິນທີ່ຈະມາໃສ່ຄ່າຮັກສາອີ່ພໍ່ແດ່ ຢ້ານມັນຊິເບິດຫຼາຍຫັ້ນນະ ເພາະວ່າເທົ່າທີ່ຢູ່ໂຮງພະຍາບານ ທີ່ຈະໄປເຊັກອອກມື້ນີ້ຫັ້ນ ກະໝົດຫຼາຍເຕີບແລ້ວຫັ້ນນະ ແລ້ວກໍບໍ່ແມ່ນເຮົາຊິກັບບ້ານເລີຍ ເຮົາມາຮັກສາຕົວຢູ່ທີ່ໂຮງພະຍາບານນີ້ອີກ ກໍບໍ່ຮູ້ວ່າຈັກມື້ນະ ບໍ່ຮູ້ວ່າຄ່າໃຊ້ຈ່າຍຈະໝົດໄປເທົ່າໃດເນາະ ແຕ່ກີ້ມາເພິ່ນກໍໃຫ້ມັດຈຳຢູ່ຈຳນວນໜຶ່ງ ກໍເລີຍຕັດສິນໃຈຍັງບໍ່ທັນຊື້ເທື່ອເນາະ ເອົາໄວ້ຈັກອາທິດສອງອາທິດ ອີ່ພໍ່ອອກໂຮງພະຍາບານແລ້ວກໍຈັ່ງໄປຊອກຊື້ອີກ ໄປຊອກເງິນກ່ອນພີ່ນ້ອງເອີຍ ກໍເລີຍບໍ່ໄດ້ຊື້ຖັງອອກຊີເຈນເນາະ ບໍ່ໄດ້ຊື້ຖັງອອກຊີເຈນ ແລ້ວກໍຫຼັງຈາກໄປຊອກຈັ່ງຊັ້ນແລ້ວ ຖາມລາຍລະອຽດປະໄວ້ແລ້ວ ຄູຄິວກໍກັບຂຶ້ນໄປທີ່ຫ້ອງ ພໍດີບ່າຍ 3 ທ່ານໝໍເພິ່ນກໍມາແຈ້ງວ່າ ຈັກໜ້ອຍບ່າຍ 3 ປາຍໜ້ອຍໜຶ່ງ ເຮົາກໍຊິໄດ້ອອກເດີນທາງແລ້ວ ເກັບເຄື່ອງເກັບຂອງ ຂຶ້ນລົດມາແບບກະທັນຫັນສຸດເນາະ ຂຶ້ນລົດມາເລີຍ ລົດໂຮງພະຍາບານເພິ່ນມາສົ່ງ ເພາະວ່າຄ່າລົດຄ່າສັງເພິ່ນລົງບິນ ຢູ່ກັບໂຕທີ່ເຮົາໄປຮັກສາຢູ່ໂຮງພະຍາບານເພິ່ນຫັ້ນເບິດແລ້ວຫັ້ນນະ ເພິ່ນກໍມາສົ່ງ ໂອ້ ພີ່ນ້ອງ ບໍ່ແມ່ນງ່າຍເນາະ ເພິ່ນມາສົ່ງແລ່ນໄວເຕີບ ຄູຄິວກໍບໍ່ຮູ້ວ່າເພິ່ນແລ່ນສ່ຳໃດ ແຕ່ວ່າເທົ່າທີ່ຮູ້ກໍຄືໄວເຕີບ ຄູຄິວເຄີຍຂີ່ນຳອ້າຍເສີດໄຊ ຂີ່ນຳອ້າຍອັດເພິ່ນ ເພິ່ນມັກແລ່ນໄປແລ່ນມາຫັ້ນ ໂອ້ ໃຊ້ເວລາຊົ່ວໂມງປາຍກໍຊົ່ວໂມງປາຍຫຼາຍ ແລ້ວກໍເກືອບບາງເທື່ອກໍ 2 ຊົ່ວໂມງຫັ້ນນະ ແຕ່ວ່າລົດໂຮງພະຍາບານເພິ່ນແລ່ນມີແຕ່ຊົ່ວໂມງໜຶ່ງກັບ 10 ນາທີ ໄວເຕີບເນາະ. ອອກຈາກພຸ້ນ 3 ໂມງ 40 ມາຮອດພີ້ 4 ໂມງ 50 ເນາະ ໄວເຕີບ. ແຕ່ຄູຄິວບໍ່ຮູ້ວ່າເພິ່ນເລັ່ງເທົ່າໃດ ນ້ອງຊາຍຂີ່ນຳໂຊເຟີ ຄູຄິວຂີ່ທາງຫຼັງ ຢູ່ນຳອີ່ພໍ່ ແລ້ວກໍມີພະຍາບານທ່ານໜຶ່ງເພິ່ນກໍມາສົ່ງເນາະ ກໍຂອບອົກຂອບໃຈຫຼາຍໆ. ຕອນນີ້ເພິ່ນກັບໄປລຽບຮ້ອຍແລ້ວແຫຼະ ແຕ່ເຮົາມາຢູ່ຝັ່ງ ເຮົາມາຢູ່ຮອດໂຮງໝໍຊຽງຂອງຫັ້ນ ກໍມາຖ້ານູ່ນນີ້ນັ້ນເນາະ ຈະຕ້ອງໄດ້ແລ່ນເລື່ອງເຂົ້ານອນຫ້ອງນູ່ນນີ້ນັ້ນ ກໍເຮັດໃຫ້ພວກເຮົາກໍລໍຖ້າຢູ່ນີ້ ແລ້ວກໍກິນເວລາໄປ ກິນເວລາໄປຫັ້ນນະ ກໍເລີຍມາຮອດຕອນນີ້. ເພາະວ່າແຕ່ກີ້ຫັ້ນຄິດວ່າຊິຂໍນອນຫ້ອງພິເສດ ແລ້ວວັນນີ້ພວກເຮົາກໍບໍ່ໄດ້ກະກຽມອີ່ສັງມາຫັ້ນແຫຼະ ເພາະວ່າໄປຢູ່ອັນໂຮງໝໍຢູ່ຊຽງຮາຍ ເຮົາກໍບໍ່ໄດ້ກະກຽມອີ່ສັງໄປ ຄືນ້ອງຊາຍບອກວ່ານອນຫ້ອງພິເສດເດີອ້າຍ ຜ້າຫົ່ມອີ່ສັງກໍມີເບິດຫັ້ນນະ ມານີ້ກໍເລີຍບໍ່ໄດ້ກຽມອີ່ສັງ. ແຕ່ວ່າໄປຖາມພະຍາບານເພິ່ນວ່າຫ້ອງພິເສດເພິ່ນບໍ່ແນ່ໃຈວ່າເຕັມ ຫຼືວ່າອີ່ພໍ່ຕ້ອງໄດ້ກວດຕ້ອງໄດ້ສັງກ່ອນ ເພິ່ນວ່າມື້ນີ້ບໍ່ໄດ້ເທື່ອ ເປັນມື້ອື່ນມື້ຮືພຸ້ນແຫຼະຫັ້ນນະ. ມື້ນີ້ກໍເລີຍໄດ້ນອນຫ້ອງລວມ ເຫດຜົນມັນເປັນຈັ່ງຊີ້ເນາະ ອີ່ພໍ່ນອນຫ້ອງລວມ ນອນຫ້ອງລວມແລ້ວຢາບຈະໄປນອນນຳກໍນອນບໍ່ໄດ້ ບໍ່ມີບ່ອນນອນພີ່ນ້ອງເນາະ ມີແຕ່ຕັ່ງໄປນັ່ງເຝົ້າອີ່ພໍ່ຢູ່ແຄມຕຽງຫັ້ນແຫຼະ. ແຕ່ຖ້າມີສາດມີສັງໄປນອນກໍໜ້າຈະໄດ້ ແຕ່ວ່າເຮົາບໍ່ໄດ້ມີສາດມານຳຫັ້ນນະ ມັນກໍເລີຍຫຍຸ້ງຍາກເນາະ ອອກມາຊື້ສາດ ກໍຜ້າຫົ່ມກໍບໍ່ມີ. ແຕ່ວ່າໂຮງພະຍາບານແຕ່ກີ້ມາຫັ້ນຄ່ອນຂ້າງມີຍຸງໜ້ອຍໜຶ່ງ ກໍເລີຍຊື້ແຕ່ອັນນັ້ນ ຊື້ແຕ່ກໍຍໍເອົາມາທາກັນຍຸງຊື່ໆ ພີ່ນ້ອງ. ນີ້ນ້ຳກໍບໍ່ໄດ້ອາບພີ່ນ້ອງເອີຍ ພີ່ນ້ອງ ນ້ຳກໍບໍ່ໄດ້ອາບ. ຈັກໜ້ອຍເຂົ້າໄປຊອກບ່ອນອາບນ້ຳກ່ອນ ຈັກເພິ່ນອາບຢູ່ໃສເນາະ. ກໍປະມານນີ້ແຫຼະພໍ່ແມ່ພີ່ນ້ອງເອີຍເນາະ. ສຳລັບຄືນນີ້ກໍກັບນ້ອງຊາຍ ຄັນບໍ່ມີບ່ອນນອນແທ້ໆ ກໍໜ້າຈະໄດ້ນັ່ງເຝົ້າອີ່ພໍ່ໝົດຄືນ. ດຽວກັບໄປຊອກບ່ອນຫຼັບບ່ອນນອນກ່ອນ ເປັນຈັ່ງໃດ ຄ່ອຍອັບເດດໃຫ້ພໍ່ແມ່ພີ່ນ້ອງຟັງອີກເທື່ອໜຶ່ງເນາະ. ສຳລັບອີ່ພໍ່ມາຮອດນີ້ ເພິ່ນກໍເອົາເຂົ້າໄປເປັນຜູ້ປ່ວຍຂອງເພິ່ນ ຈະຮັກສາຕໍ່ໄປຢູ່ທີ່ໂຮງພະຍາບານນີ້ແຫຼະພີ່ນ້ອງ ໂຮງພະຍາບານຊຽງຂອງນີ້ແຫຼະ. ງຽບກິບເລີຍບັດນີ້ ລົດແລ່ນກໍບໍ່ມີແລ້ວບັດນີ້. ແຕ່ວ່າຝັ່ງນັ້ນເປັນເຊເວັ່ນຢູ່ເດ້ ຝັ່ງນັ້ນ ໄປຊື້ຂະໜົມນົມເນີຍໄດ້ຢູ່ ແຕ່ວ່າຜ້າຫົ່ມຄົນນອນບໍ່ມີ. ເອີຍ ໄປ ໄປຫ້ອງບໍ່? ໄປໃຫ້ພໍ່ບໍ່? 7 ມື້ດີໆ ພີ່ນ້ອງເນາະ 7 ມື້ເຕັມ ຢູ່ທີ່ໂຮງພະຍາບານເອກະຊົນຈັງຫວັດຊຽງລາຍເນາະ. ແລ້ວຕອນນີ້ໄດ້ຍ້າຍອອກມາແລ້ວ ດີໃຈແລ້ວທີ່ພໍ່ພົ້ນຂີດອັນຕະລາຍ ທີ່ເພິ່ນຮັກສາໃຫ້ທັນການເນາະ ກໍເລີຍຂໍເພິ່ນອອກມາຢູ່ທາງນອກກ່ອນ ເພື່ອຫຼຸດຜ່ອນຄ່າໃຊ້ຈ່າຍຂອງເຮົາ ຈັກເລັກຈັກນ້ອຍຫັ້ນເນາະ. ຢູ່ໃນພຸ້ນເຮົາກໍບໍ່ໄຫວ. ໂອເຄພີ່ນ້ອງ ສຳລັບຄ່ຳຄືນນີ້ກໍຊິໄດ້ຂໍລາໄປສ່ຳນີ້ກ່ອນເນາະ ຊອກບ່ອນຫຼັບບ່ອນນອນກ່ອນ ແລ້ວພົບກັນໃໝ່. ຂໍໃຫ້ທຸກຄົນໂຊກດີເດີເນາະ ຂອບອົກຂອບໃຈຫຼາຍໆ ທີ່ເຂົ້າມາເບິ່ງ ເຂົ້າມາຕິດຕາມ ເປັນກຳລັງແຮງໃຈໃຫ້. ແລ້ວພົບກັນໃໝ່ພີ່ນ້ອງເອີຍ ສະບາຍດີ.